ຈົ່ງຮ່ອນ. ຂໍ້ທີ 28 ຮາກຂັ້ນ 4 ຂອງ 81 x ກຳລັງ 8 ຫານ y ກຳລັງ 12. ເຮົາສັງເກດເຫັນວ່າສາມາດຜັນປ່ຽນເປັນຮາກຂັ້ນ 4 ຂອງ 81 x ກຳລັງ 8 ຫານໃຫ້ຮາກຂັ້ນ 4 ຂອງ y ກຳລັງ 12 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາສັງເກດເຫັນວ່າສ່ວນນີ້ສາມາດຜັນປ່ຽນເປັນຮາກຂັ້ນ 4 ຂອງ 81 ຄູນຮາກຂັ້ນ 4 ຂອງ x ກຳລັງ 8 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາສັງເກດເຫັນວ່າ 81 ສາມາດຜັນປ່ຽນເປັນ 3 ຄູນ 3 ຄູນ 3 ຄູນ 3 ຫຼື ເທົ່າກັບ 3 ກຳລັງ 4. x ກຳລັງ 8 ເຮົາສາມາດຜັນປ່ຽນເປັນ x ກຳລັງ 2 ທັງໝົດກຳລັງ 4 ໂດຍອີງຕາມສູດຄິດໄລ່ເລກກຳລັງນີ້ ໂດຍ 8 ແຍກເປັນ 2 ຄູນ 4. y ກຳລັງ 12 ສາມາດຜັນປ່ຽນເປັນ y ກຳລັງ 3 ທັງໝົດກຳລັງ 4 ໂດຍອີງຕາມສູດຄິດໄລ່ເລກກຳລັງນີ້ ໂດຍ 12 ແຍກເປັນ 3 ຄູນ 4. ຮາກຂັ້ນ 4 ຂອງ 3 ກຳລັງ 4 ເຮົາຖອນຮາກໄດ້ 3 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນ 4 ຂອງ x ກຳລັງ 2 ທັງໝົດກຳລັງ 4 ເຮົາຖອນຮາກໄດ້ x ກຳລັງ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນ 4 ຂອງ y ກຳລັງ 3 ທັງໝົດກຳລັງ 4 ເຮົາຖອນຮາກໄດ້ຄ່າສົມບູນຂອງ y ກຳລັງ 3 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. 3 ຄູນ x ກຳລັງ 2 ເທົ່າ 3 x ກຳລັງ 2 ຫານໃຫ້ຄ່າສົມບູນຂອງ y ກຳລັງ 3. ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ, ຜົນຂອງການຮ່ອນຂໍ້ນີ້ແມ່ນ 3 x ກຳລັງ 2 ຫານໃຫ້ຄ່າສົມບູນຂອງ y ກຳລັງ 3. ຂໍ້ທີ 29 ຮາກຂັ້ນ 5 ຂອງລົບ 32 x ກຳລັງ 5 ຫານ y ກຳລັງ 5. ເຮົາສັງເກດເຫັນວ່າສາມາດຜັນປ່ຽນເປັນຮາກຂັ້ນ 5 ຂອງລົບ 32 x ກຳລັງ 5 ຫານໃຫ້ຮາກຂັ້ນ 5 ຂອງ y ກຳລັງ 5 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາສັງເກດເຫັນວ່າສ່ວນນີ້ສາມາດຜັນປ່ຽນເປັນຮາກຂັ້ນ 5 ຂອງລົບ 32 ຄູນຮາກຂັ້ນ 5 ຂອງ x ກຳລັງ 5 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາສັງເກດເຫັນວ່າລົບ 32 ສາມາດຜັນປ່ຽນເປັນລົບ 2 ຄູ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 ນລົບ 2 ຫຼື ເທົ່າກັບລົບ 2 ກຳລັງ 5. ຮາກຂັ້ນ 5 ຂອງລົບ 2 ກຳລັງ 5 ເຮົາຖອນຮາກໄດ້ລົບ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນ 5 ຂອງ x ກຳລັງ 5 ເຮົາຖອນຮາກໄດ້ x ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນ 5 ຂອງ y ກຳລັງ 5 ເຮົາຖອນຮາກໄດ້ y ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ລົບ 2 ຄູນ x ເທົ່າລົບ 2 x ຫານໃຫ້ y. ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ, ຜົນຂອງການຮ່ອນຂໍ້ນີ້ແມ່ນລົບ 2 x ຫານໃຫ້ y ຫຼື ຂຽນເປັນລົບ 2 x ຫານໃຫ້ y ກໍໄດ້ມີຄ່າເທົ່າກັນ. ຂໍ້ທີ 30 ຮາກຂັ້ນ 5 ຂອງ 243 x ກຳລັງ 5 y ກຳລັງ 6 ຫານ z ກຳລັງ 10. ເຮົາສັງເກດເຫັນວ່າສາມາດຜັນປ່ຽນເປັນຮາກຂັ້ນ 5 ຂອງ 243 x ກຳລັງ 5 y ກຳລັງ 6 ຫານໃຫ້ຮາກຂັ້ນ 5 ຂອງ z ກຳລັງ 10 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາສັງເກດສ່ວນນີ້ ສາມາດຜັນປ່ຽນເປັນຮາກຂັ້ນ 5 ຂອງ 243 ຄູນຮາກຂັ້ນ 5 ຂອງ x ກຳລັງ 5 ຄູນຮາກຂັ້ນ 5 ຂອງ y ກຳລັງ 6 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາສັງເກດເຫັນວ່າ 243 ສາມາດຜັນປ່ຽນເປັນ 3 ຄູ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 ນ 3 ຫຼື ເທົ່າກັບ 3 ກຳລັງ 5. y ກຳລັງ 6 ເຮົາສາມາດຜັນປ່ຽນເປັນ y ຄູນ y ກຳລັງ 5. z ກຳລັງ 10 ເຮົາສາມາດຜັນປ່ຽນເປັນ z ກຳລັງ 2 ທັງໝົດກຳລັງ 5 ໂດຍອີງຕາມສູດຄິດໄລ່ເລກກຳລັງນີ້ ໂດຍ 10 ແຍກເປັນ 2 ຄູນ 5. ເຮົາສັງເກດເຫັນວ່າສ່ວນນີ້ສາມາດຜັນປ່ຽນເປັນຮາກຂັ້ນ 5 ຂອງ y ຄູນຮາກຂັ້ນ 5 ຂອງ y ກຳລັງ 5 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນ 5 ຂອງ 3 ກຳລັງ 5 ເຮົາຖອນຮາກໄດ້ 3 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນ 5 ຂອງ x ກຳລັງ 5 ເຮົາຖອນຮາກໄດ້ x ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນ 5 ຂອງ y ກຳລັງ 5 ເຮົາຖອນຮາກໄດ້ y ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນ 5 ຂອງ z ກຳລັງ 2 ທັງໝົດກຳລັງ 5 ເຮົາຖອນຮາກໄດ້ z ກຳລັງ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. 3 ຄູນ x ຄູນຮາກຂັ້ນ 5 ຂອງ y ຄູນ y ເທົ່າ 3 x y ຮາກຂັ້ນ 5 ຂອງ y ຫານໃຫ້ z ກຳລັງ 2. ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ ຜົນຂອງການຮອນຂໍ້ນີ້ແມ່ນ 3 x y ຮາກຂັ້ນ 5 ຂອງ y ຫານໃຫ້ z ກຳລັງ 2. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.